ກວ່າຈະໄດ້ກະທົງສ່ຳນີ້ເອົາມາລອຍເນາະ ກະຖືວ່າງາມສຳລັບໂຕເອງແຫຼະ ເພາະວ່າເປັນກະທົງທີ່ເຮັດເອງເນາະ ກັບນ້ອງສາວ ໃຊ້ເວລາທັງວັນເລີຍນະ ເພື່ອທີ່ຈະເຮັດແລ້ວນັ້ນເອງເນາະ. ພາກັນເກັບດອກໄມ້ແຖວຕາມຂ້າງທາງ ເປັນດອກໄມ້ທີ່ເນາະ ງາມ ເປັນທຳມະຊາດມາກໆ ແລະ ຫຼັງຈາກນັ້ນເນາະ ນີ້ຄືວິທີເຮັດເນາະ ສຳລັບປີນີ້ ສົມໆເອງກະເຮັດແບບນີ້ ເຮັດງ່າຍໆດີເນາະ ເຮັດອັນ ບອກເລີຍວ່າບໍ່ຄ່ອຍເຮັດນະ ປີທີ່ຜ່ານມາຍັງບໍ່ໄດ້ຄ່ອຍເຮັດ ແຕ່ວ່າປີນີ້ນີ້ແຫຼະເຮັດຈິງຈັງແດ່ເນາະ. ນີ້ຫຼັງຈາກທີ່ວ່າເຮົາຕົບແຕ່ງແລ້ວ ເປັນແນວໃດທຸກຄົນ? ງາມຢູ່ບໍ່? ພໍໃຊ້ໄດ້ຢູ່ລະຫວາເນາະ ແລະ ເດືອນກະແຈ້ງໆ ແຕ່ວ່າມາຕື່ນໝ່ອງສະຖານທີ່ນີ້ເດີ ມາເບິ່ງສະຖານທີ່ເບິ່ງແດ່ເນາະ ເພາະວ່າລອຍຫຼັງບ້ານນີ້ແຫຼະ ລອຍໃນຄອງທີ່ວ່າໃສ່ມອງໃສ່ເບັດນີ້ແຫຼະ. ນີ້ ງ່າຍໆ ຢູ່ໃສກະລອຍໄດ້ ຂໍພຽງໃຈເຮົານຶກເນາະ ລະລຶກນຶກເຖິງບຸນຄຸນຂອງພະແມ່ຄົງຄານັ້ນເອງເນາະ. ບໍ່ໄດ້ໄປລອຍຢູ່ວັດຢູ່ໃສດອກ ສຳລັບສົມໆເອງເນາະ ກັບມືກ້ອງເນາະຂອງເຮົານັ້ນເອງ. ແລະນີ້ເນາະ ເຄຍສະຖານທີ່ ສາທຸເດີ. ຫຼັງຈາກທີ່ວ່າອະທິຖານແລ້ວເນາະ ອະທິຖານແລ້ວ ນຶກເຖິງບຸນຄຸນພະແມ່ຄົງຄາແລ້ວ ກໍບໍ່ລໍຊ້າປ່ອຍເນາະ ປ່ອຍລອຍ ລອຍ ລອຍ ລອຍໄປຕາມນ້ຳໃສໆ ນ້ຳໄຫຼຢູ່ເນາະ. ກະໃຈຂວາມໃຈຫງາຍ ຄິດວ່າເພິ່ນຊິເຂົ້າ ໂອ້ ໂອ້ ຄິດວ່າຊິເຂົ້າໃນລອບ ບໍ່ໄດ້ເຂົ້າເນາະ. ແລະນີ້ຄືສະຖານທີ່ໃນການລອຍກະທົງສຳລັບສົມໆປີ 2024 ກັບອາຕິງ ຫຼືວ່າມືກ້ອງເຮົານັ້ນເອງເດີ.